ອັນນີ້ຂ້າພະເຈົ້າຂໍອະທິບາຍສາກ່ອນກ່ຽວກັບເຈດຕະນາ ຄວາມຫວັງ ແຕ່ຂ້າພະເຈົ້າຢາກເຮັດປະຕິວັດນີ້ເພື່ອຈຸດປະສົງອັນໃດ? ບໍ່ແມ່ນຫວນໄດ້ຫວນເຮັດ. ຈຸດປະສົງໃນການປະຕິວັດນີ້ ກໍເພື່ອຢາກເຮັດໃຫ້ປະເທດຊາດຂອງເຮົານີ້ມີຄວາມອຸດົມສົມບູນ ບໍ່ໃຫ້ຄົນລາວນີ້ທຸກ ໂດຍສະເພາະກໍຊີວິດຂອງມະນຸດສັດທັງຫຼາຍນີ້ໃນໂລກນີ້ແມ່ນຫຍັງ? ສຳຄັນກ່ອນໝູ່ແມ່ນກິນ ເຂົາວ່າ ເຫັນບໍ່? ຄັນບໍ່ມີກິນແລ້ວແປວ່າຕາຍ. ເຮົາຈະນຸ່ງເພັດນຸ່ງຄຳໝົດກໍຕາມ ມີເງິນຫຼາຍໆກໍຕາມ ຖ້າບໍ່ກິນກໍແມ່ນຕາຍ. ກິນແລ້ວແມ່ນສຳຄັນທີ່ໜຶ່ງ. ເຮົາປະກອບຄືກັນກັບສັດນັ້ນ ຕັ້ງແຕ່ກີ້ຄົນກໍຄືສັດນັ້ນແຫຼະ ບໍ່ມີສິ້ນມີເສື້ອນີ້ ແຕ່ມີກິນກໍບໍ່ເປັນຫຍັງ. ຕໍ່ມາກໍ ໂອ້ ຄັນຈະເວົ້າເລື່ອງທຳມະຊາດອັນນີ້ ມັນແຮງຍາວເດ້ ເລື່ອງວິທະຍາສາດອັນນີ້ ວິທະຍານີ້ກ່ຽວກັບຄົນນີ້. ແຕ່ກ່ອນບໍ່ມີສົ້ງມີຫຍັງດອກ ມານີ້ເນື່ອງຈາກອາກາດໜາວບໍ ອາກາດຮ້ອນບໍ ຕໍ່ມາເປັນນິໄສເລີຍ ມີຄວາມລະງາຍ ແລ້ວກໍປົກປັກຮັກສາເລີຍ. ນຸ່ງອຸ່ນແລ້ວກໍຢາກໃຫ້ມັນງາມເດ້. ສຳຄັນແມ່ນກິນ ກິນອີ່ມ ນຸ່ງອຸ່ນ ເຫັນບໍ່? ຈຸດໝາຍປາຍທາງ. ຕໍ່ມາກໍກິນແຊບ ນຸ່ງງາມ ຈັ່ງຊັ້ນນີ້ໄດ໋ ກໍຄືຈັ່ງຊີ້ແຫຼະ. ສະຫະລັດອາເມລິການີ້ເປັນປະເທດຈະເລີນແລ້ວ ກິນມັນພໍແລ້ວ ກໍຢາກໃຫ້ມັນແຊບ ນຸ່ງກໍຢາກໃຫ້ມັນງາມອີກ. ບໍ່ເວົ້າດອກ ຄົນຜູ້ເຮັດຈັ່ງໃດກໍມີ ຈະເລີນຫຼາຍກັບກາຍເປັນສັດກໍຍັງມີ ປະເປືອຍຢູ່ກໍມີ ເຫັນບໍ່? ເຫັນຢູ່ເມືອງຝຣັ່ງ ຢູ່ມະຫາວິທະຍາໄລຫັ້ນ ພາກັນປະເປືອຍຢູ່ມະຫາວິທະຍາໄລກໍມີ ມັນເປັນຈັ່ງຊັ້ນເດ້ ຄືສັດຫັ້ນ ຈະເລີນ. ອັນນີ້ແຫຼະ ແປວ່າວິທະຍາສາດນີ້ກ້າວໜ້າ ສັງຄົມນີ້ກ້າວໄປຫຼັງ ກ່ຽວໄປກ່ຽວມາ ປະເປືອຍອີກ ເຮັດເປັນບ້າເປັນລຳ. ຈຸດໝາຍປາຍທາງໃນການປະຕິວັດຂອງຂ້າພະເຈົ້ານີ້ ກໍເພື່ອຢາກເຮັດໃຫ້ແຜ່ນດິນລາວນີ້ມີຄວາມອຸດົມສົມບູນ. ເພື່ອຈະອຸດົມສົມບູນໄດ້ນີ້ ຕ້ອງເຮັດໃຫ້ປະຊາຊົນຄົນໃນຊາດນີ້ມີຄວາມຈະເລີນ ຈະເລີນດ້ານແນວຄິດ ດ້ານສະຕິປັນຍາ ຄວາມຮູ້ຄວາມສະຫຼາດນີ້. ກ່ອນຈະມີອັນນີ້ ກໍຕ້ອງມີໂຮງຮຽນຫຼາຍໆ ແລະ ເພື່ອບໍ່ໃຫ້ຄົນຕາຍ ກໍຕ້ອງມີໂຮງໝໍຫຼາຍໆ. ຄົນມີຄວາມຮູ້ແລ້ວ ຝຶກວິຊາໃດມັນກໍງ່າຍ ເຫັນບໍ່? ກັບຄົນສະຫຼາດກັບຄົນບໍ່ສະຫຼາດມັນກໍຕ່າງກັນ. ການມີຄວາມສະຫຼາດແລ້ວ ໄປເຮັດນາກໍໄດ້ເຂົ້າຫຼາຍ ຈະປຸກເຮືອນມັນກໍງາມ ມີຄວາມແໜ້ນໜາພ້ອມ ເຫັນບໍ່? ອັນນີ້ຈຸດໝາຍປາຍທາງຂອງເຮົານີ້ ແປວ່າຢາກໃຫ້ມີຄວາມກ້າວໜ້າທາງດ້ານເສດຖະກິດ ຄວາມກ້າວໜ້າທາງດ້ານສັງຄົມ ດ້ານວັດທະນະທຳເຮົານີ້ ດ້ານການເມືອງ ການທະຫານ ທຸກສິ່ງທຸກຢ່າງນີ້ ໃຫ້ມີຄວາມເປັນເອກະລາດ ໃຫ້ເຮົານີ້ເປັນເຈົ້າຂອງຕົວເອງ ບໍ່ໃຫ້ຊາດຕ່າງດ້າວຫັ້ນມາບົງການ ມາຊີ້ນຳ ບີບບັງຄັບ ວ່າມຶງຕ້ອງເຮັດແນວນັ້ນແນວນີ້ ອັນນັ້ນຂ້າພະເຈົ້າບໍ່ມັກ. ຢາກໃຫ້ຄົນລາວເຮົານີ້ເປັນເຈົ້າຂອງຕົນເອງ. ໃນເມື່ອປະຊາຊົນໃນຊາດນັ້ນມີຄວາມຮູ້ແລ້ວ ຈະຕັ້ງໂຮງຈັກໂຮງງານຫຍັງກໍໄດ້ ເຫັນບໍ່? ກ່ອນອື່ນແມ່ນກິນ ກິນນີ້ມັນຕ້ອງປູກເຂົ້າ ບໍ່ແມ່ນແຕ່ເຂົ້າແລະ ເຜືອກມັນ ຕົ້ນໄມ້ ໝາກໄມ້ທຸກຊະນິດ ເຫັນບໍ່? ຕ້ອງປູກເຜືອກມັນ ເຂົ້າໂພດ ເຂົ້າສາລີ ທຸກສິ່ງຢ່າງ ບໍ່ແມ່ນຊິກິນແຕ່ເຂົ້າ. ເມືອງລາວກໍມີເຜືອກມັນພິເສດ ໝາກໄມ້ກໍພິເສດ ໝາກໄມ້ທຸກຊະນິດຕ້ອງປູກໝົດ. ແນວກິນທຸກຊະນິດຕ້ອງປູກ. ນອກຈາກນີ້ສັດທຸກຊະນິດ ເພື່ອເປັນອາຫານນີ້ກໍຕ້ອງອັນນັ້ນນີ້ ລ້ຽງປາ ລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງງົວ ລ້ຽງຄວາຍ ສັບປະທະ ຕ້ອງລ້ຽງ. ຂອງບໍ່ກິນກໍຕ້ອງລ້ຽງເດ້ ເຊັ່ນໝາ ຈັ່ງຊັ້ນກໍເປັນຜົນປະໂຫຍດໃຊ້ມັນເດ້. ຢູ່ເມືອງຝຣັ່ງເຂົາກິນຮອດໝານີ້ ຊ້າງກໍຍັງກິນ ງູກໍກິນ ຢູ່ຟລໍຣິດາກິນຮອດແຂ້. ແລ້ວຊີ້ນແຂ້ແພງນີ້ ຟລໍຣິດາເດ້. ເປັນຈັ່ງຊີ້ ສຳຄັນ ສຳຄັນຜູ້ມັກດອກ ເຫັນບໍ່? ອັນຂອງອັນນີ້ ຂອງລາວເຮັດໄດ້ ຂອງນີ້ ຂອງງ່າຍໆ. ແຕ່ກ່ອນເປັນຫຍັງເມືອງເຮົາຈັ່ງບໍ່ພໍຢູ່ພໍກິນຈັກເທື່ອ? ເພາະບໍ່ມີການສິດສອນຝຶກແອບກັນ ແມ່ນບໍ່? ເມືອງເຮົາຈະຈະເລີນໄດ້ ມັນຕ້ອງມີການນຳພາບໍລິສຸດ ຂາວສະອາດ ສ່ອງໃສທີ່ສຸດ ສຽວສະຫຼາດທີ່ສຸດ ຜູ້ນຳພາ. ຄັນຜູ້ນຳພາເຮັດທາງຊົ່ວແລ້ວ ປະຊາຊົນມັນກໍບໍ່ຢາກຟັງຄວາມເດ້. ຫ້າມບໍ່ໃຫ້ເຂົາຫຼິ້ນໄພ້ ໂຕເພິ່ນແຮ່ງຫຼິ້ນ, ຫ້າມບໍ່ໃຫ້ສໍ້ລາດບັງຫຼວງ ໂຕເພິ່ນແຮ່ງສໍ້. ວ້າຍ ມັນກໍຊິແລ້ວຈັກເທື່ອແນວນັ້ນ. ອັນນີ້ແມ່ນສຳຄັນ. ເພາະສະນັ້ນແຫຼະ ຈຸດໝາຍປາຍທາງຂອງເຮົານີ້ ໃນການປະຕິບັດອັນນີ້ ເຮົາຢາກໃຫ້ປະຊາຊົນລາວນີ້ຂຶ້ນສະຫວັນໝົດທຸກຄົນ, ໃຫ້ເມືອງລາວມີຄວາມຈະເລີນທີ່ສຸດ. ຄວາມຮູ້ຂອງຄົນລາວນີ້ ຢ່າງຕ່ຳທີ່ສຸດໃຫ້ຈົບມັດທະຍົມນີ້ແຫຼະ 12 ນີ້ແຫຼະ ເກຣດ 12 ນີ້ຢ່າງຕ່ຳ. ຢາກໃຫ້ໄດ້ດັອກເຕີໝົດທຸກຄົນ, ປະລິນຍາເອກໝົດທຸກຄົນພຸ້ນແຫຼະ. ຈຸດໝາຍປາຍທາງຂອງຂ້າພະເຈົ້າເປັນຈັ່ງຊັ້ນ. ບໍ່ຢາກໃຫ້ຊາດຕ່າງດ້າວມາດູຖູກ ໂອ້ຍ ຄົນລາວນີ້ມັນໂງ່ມັນຈ້າ ຫູໜວກຕາບອດ. ໂອ້ຍ ຂ້າພະເຈົ້າເຈັບໃຈທີ່ສຸດ. ວ່າແຕ່ໃຜຕຳໜິຕິຕຽນຄົນລາວນີ້ ແມ່ນຊຸມຊົນຊາດລາວໃນລາວນີ້ ຕ້ອງເປັນລາວໝົດ. ຂ້າພະເຈົ້າເຈັບໃຈເປັນຈັ່ງຊັ້ນ. ຜູ້ໃດມາດຶງຜົມລາວນີ້ ດຶງຜົມໃຜກໍຢ່າ ຂ້າພະເຈົ້າລະຄຽດ ເປັນຈັ່ງຊັ້ນໃດ໋. ບໍ່ຄືຜູ້ອື່ນໃດ໋. ຄັນບໍ່ມາລົບຜົມຕົວເອງ ລູກເມຍຕົວເອງ ໂອ້ຍ ຜູ້ອື່ນຈະຕາຍແລ້ວເຂົາ ເລື່ອງເຂົາ. ອັນນັ້ນບໍ່ຕ້ອງຄິດແນວນັ້ນ. ອັນນັ້ນແມ່ນຄົນຂາຍຊາດເຫັນແກ່ຕົວເຂົາວ່າ. ຂ້າພະເຈົ້າເດ້ ຈົນເທົ່າປັດຈຸບັນນີ້ ຊື່ສຽງກໍຫຼາຍທີ່ສຸດ, ຕ່າງປະເທດແຮ່ງຢາກຊື້ຄົນຄືຂ້າພະເຈົ້ານີ້ ກໍບໍ່ຂາຍຈັກເທື່ອ. ຕູບກໍບໍ່ມີນະ, ຕູບສ່ວນຕົວບໍ່ມີ. ເຮືອນບໍ່ວ່າແລ້ວມັນໃຫຍ່, ຕູບນ້ອຍໆກໍຍັງບໍ່ມີສ່ວນຕົວ. ເຮັດຫຍັງ? ຄັນເຫັນແກ່ຜົນປະໂຫຍດສ່ວນຕົວແລ້ວ ເຮົາກໍເອົາຊາດບໍ່ໄດ້. ເຫັນບໍ່? ແມ່ນ ກ່ອນອື່ນຄົນນີ້ຕ້ອງເອົາຕົວລອດເປັນຍອດດີຊະວ່າ. ຂ້າພະເຈົ້າກໍບໍ່ວ່າກັບພວກທ່ານມາ ມີຢູ່ມີກິນແລ້ວນີ້ ກໍຕ້ອງຊ່ວຍຊາດໄດ້ແລ້ວບໍ່? ຂອງຊາດເຮົາຖືກອັດຕະຄັດ ຖືກສັດຕູຮຸກຮານເດ້ ຍຶດໄປເດ້. ຄັນເຮົາບໍ່ຊ່ວຍຊິເຮັດຈັ່ງໃດ? ອັນນີ້ໃນຈຸດໝາຍຂອງຂ້າພະເຈົ້າ ຢາກໃຫ້ຊາດຂອງເຮົາມີຄວາມຈະເລີນທາງດ້ານເສດຖະກິດ ເຫັນບໍ່? ໂຮງຈັກໂຮງງານໃຫ້ມີໝົດ ປະດິດເຄື່ອງນຸ່ງຂອງຖື ຜ້າແພ ເປັນຫຍັງທຸກສິ່ງທຸກຢ່າງ ເຮົາໃຊ້ເໝິດ ການຢູ່ການກິນ ສັດຊະນິດໃດກໍມີ ຂອງກິນຊະນິດ ໝາກໄມ້ຊະນິດໃດກໍມີ ຜັກຊະນິດໃດກໍມີ ເຫັນບໍ່? ເຄື່ອງໃດກໍມີໝົດ ເຄື່ອງໃຊ້ຂອງສອຍປະດິດໝົດ. Audio Jungle. Audio Jungle.